ນາງຫົມ ຜັກຫົມພີ່ນ້ອງເນາະ. ໂອ້ຍ ອ່ອນຄັກຊ້ຳນີ້ເນາະ. ສຸພາບເລີຍນະ ຂີ້ຫົມ ຜັກຫົມ. ຕາມຈິງຜັກຫົມຊື່ພີ່ນ້ອງເນາະ. ອັນນີ້ຜັກກ້ານຈອງ ຢູ່ໄທເພິ່ນນິຍົມກິນກັບສົ້ມຕຳວ່າຊັ້ນຊະ. ໂດຍ ແຕ່ລົດຊາດເປັນໃດ ຂ້ອຍຍັງບໍ່ຄ່ອຍໄດ້ກິນປານໃດ. ຊື່ໆ ປາດ ຜັດນ້ຳມັນຫອຍພີ່ນ້ອງເນາະ. ໂອ້ ອັນນີ້ ຜັກກູດ ຕ້ອງກິນໄວໆ ແຕ່ມັນເປື່ອຍ. ແຕ່ວ່າຕາມຈິງຕ້ອງເອົາກະດາດມາຫໍ່ນີ້ ຊິໄດ້ເກັບໄດ້ດົນໄດ໋ນີ້. ເອົາ ມາໆໆໆ ເອົາຂວດນ້ຳນະ. ສະບາຍດີເຈົ້າ. ໂອ້ຍເນາະ ອົບໄກ່ ໂອ້ຍ ເອົາກະດາດຫໍ່ໄວ້ພີ່ນ້ອງເນາະ ມັນຈຶ່ງວ່າມັນຈຶ່ງບໍ່ຫ່ຽວຫັ້ນນະ. ເອົາ ພີ່ນ້ອງເນາະ ເປີດຄລິບເປີດພາບມາຕອນເຊົ້າໆ ເຊົ້ານີ້ເນາະ ມີເດັກນ້ອຍມາຂາຍຜັກຊາວບ້ານເພິ່ນນີ້ລະພີ່ນ້ອງເນາະ. ຮັລໂຫຼ ເທັສ ຮັລໂຫຼ ເທັສ ໄດ້ຍິນຢູ່ບໍ່ເນາະ? ໂອ້ຍເນາະ ໄມ້ໄດ້ ບັດນີ້ກໍຊິໄດ້ອັນ ເບິ່ງບ່າວເຜິ້ງເຄີຍຫຼ້າ ມື້ໜຶ່ງບໍ່ຕ່ຳກວ່າຈົນຕາປຽກຕາແສະພຸ້ນແຫຼະພີ່ນ້ອງເນາະ. ເອີ ເນາະ ມີໃຫ້ພີ່ນ້ອງເບິ່ງ. ໂດຍ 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 ໂດຍ. ເບິ່ງຜູ້ນີ້ແລ້ວເບິ່ງຜູ້ນັ້ນ ເບິ່ງຜູ້ນັ້ນແລ້ວເບິ່ງຜູ້ນີ້ ເຮັດໃຫ້ໄດ້ເຫັນຫຼາກຫຼາຍມຸມມອງ ໂດຍ ຂອງພີ່ນ້ອງ FC ເພິ່ນເນາະ. ທຸກຄົນພີ່ນ້ອງເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານເຊັ່ນເຄີຍພີ່ນ້ອງເນາະ. ມື້ນີ້ກໍຍັງຢູ່ບ້ານເພິ່ນເອີ້ນບ້ານແກ້ງທອງບໍ່ ບ້ານແກ້ງຄຳເນາະ. ບ້ານນີ້ບໍ່? ແມ່ນຈ້ະ. ບ້ານແກ້ງ ບ້ານແກ້ງ ບ້ານແກ້ງຢູ່ເທິງ. ອັນນັ້ນແກ້ງຄຳບໍ່? ອັນນີ້ບ້ານແກ້ງ. ແກ້ງ. ອັນນີ້ບ້ານແກ້ງ ເທິງໄປອີກບ້ານແກ້ງຄຳ ຢູ່ແທ້ຕິດກັນເດ້ພີ່ນ້ອງເນາະ. ຍາວໄປອີກແກ້ງຫຼວງ ແກ້ງຫຼວງ ແກ້ງທອງ ແກ້ງທອງ ເບິດ ແກ້ງກີ ແກ້ງກີເນາະ. ບ້ານແກ້ງກີກໍຢູ່ປູ້ ທາງເມືອງແມ່ນບໍ່? ທາງເມືອງພຸ້ນພີ່ນ້ອງເນາະ. ບໍ່ ເຮົາໄປສົ່ງນ້ອງ ເພິ່ນຊື່ນ້ອງຫຍັງກໍເມື່ອວານນີ້ນະ? ນ້ອງອະລຸນ ນ້ອງອະລຸນພີ່ນ້ອງເນາະ. ເອົ້າ ຊື່ເພິ່ນກໍຊື່ແບບວ່າວັນໃໝ່ຫັ້ນນະ ເວົ້າງ່າຍໆຊະເນາະ. ກໍ ອະລຸນ ຊື່ຄົນສົ່ງໄວ້ໂລດ. ໂດຍ ຮຸ່ງອະລຸນຕິ ເອີເນາະ. ເອົາ ມື້ເຊົ້ານີ້ຄືວ່າເຫັນເພິ່ນຊື້ຜັກຊື້ຫຍັງອອກຫຼາຍພີ່ນ້ອງເນາະ. ເບິ່ງ ມາເຂົ້າຕູ້ໄວ້ກ່ອນພີ່ນ້ອງເນາະ. ຈົນວ່າມາບັດຫຍິບຜົນລະໄມ້ຜົນລະມືເຮັດກິນເຮັດຢູ່ຫັ້ນນະພີ່ນ້ອງເນາະ. ດີກວ່າຖິ້ມໄດ໋ ເສຍດາຍໄດ໋ ຊື້ເປັນເງິນເປັນຄຳແທ້ໆ. ເຊົ້ານີ້ກໍທາງບ່າວບຸນເພິ່ນໄດ້ອັນ ອົບໄກ່ມາສູ່ກິນ. ໄກ່ຈາກຄອບຄົວນ້ອງແຕງຈິງ ນ້ອງແຕງຈິງພໍ່ເຮັດສູ່ກິນ. ອ້າໂທ້ ລອດຕາຍໄປອີກມື້ໜຶ່ງພີ່ນ້ອງເອີຍ. ໄດ້ບຸນໄດ້ນ້ອງເພິ່ນນີ້ ເອົາເນາະ ໃຫ້ອາຫານແລ້ວກໍອີ່ມກັນໝົດສີ່ຫ້າຄົນເນາະ. ແລ້ວກໍເຮົາກໍໄປໃຫ້ຕໍ່ອີກຕິ. ແຕ່ວ່າຖ້ວຍດີເນາະ ຖ້ວຍມັນໄປເຍອະເນາະ. ເອີ ຖ້ວຍນັ້ນນະບໍ່ ນ້ຳບໍ່ໄດ້ມີເດ້ຕູ້ເອີຍ. ໂອ້ ຜັກຕຳລິງພີ່ນ້ອງເນາະ. ຮະ ເອົ້າ ຊິບໍ່ແມ່ນ ຜັກຫຍັງຊະ? ຜັກຕຳລິງໃບໃຫຍ່ ຜັກສະໄລ. ເອີ ໃບອັນມະລະຂີ້ນົກຫັ້ນແຫຼະພີ່ນ້ອງເນາະ. ນີ້ ເອົາ ມີຜັກຕຳລິງມື້ນີ້ ຈະເອົາແນວແຂງໆລົງກ່ອນ. ຫົດຕະໄຄ ຫາກະໃຫຍ່ພີ່ນ້ອງເນາະ. ວ່າແລ້ວນ້ອງເພິ່ນກໍ ລ້າງຖ້ວຍໄປສົ່ງນ້ອງເພິ່ນກ່ອນເນາະ. ໂອ້ ເນາະ ເຈົ້າອາບນ້ຳແລ້ວບໍ່? ຍັງແລ້ວ. ຜັກຕຳລິງແລ້ວກໍ ອໍໂທ້ ຜັກອີຫຸ່ມ ບໍ່ແມ່ນ ບໍ່ແມ່ນ ຜັກຫຍັງກໍ ຜັກອີຫຸ່ມ ຜັກຫົມ ຜັກນາງຫົມ ຜັກຫົມພີ່ນ້ອງເນາະ. ໂອ້ຍ ອ່ອນຄັກຊ້ຳນີ້ເນາະ. ສຸພາບເລີຍນະ ຂີ້ຫົມ ຜັກຫົມ. ຕາມຈິງຜັກຫົມຊື່ພີ່ນ້ອງເນາະ. ອັນນີ້ຜັກກ້ານຈອງ ຢູ່ໄທເພິ່ນນິຍົມກິນກັບສົ້ມຕຳວ່າຊັ້ນຊະ. ໂດຍ ແຕ່ລົດຊາດເປັນໃດ ຂ້ອຍຍັງບໍ່ຄ່ອຍໄດ້ກິນປານໃດ. ຊື່ໆ ປາດ ຜັດນ້ຳມັນຫອຍພີ່ນ້ອງເນາະ. ໂອ້ ອັນນີ້ ຜັກກູດ ຕ້ອງກິນໄວໆ ແຕ່ມັນເປື່ອຍ. ແຕ່ວ່າຕາມຈິງຕ້ອງເອົາກະດາດມາຫໍ່ນີ້ ຊິໄດ້ເກັບໄດ້ດົນໄດ໋ນີ້. ຕຳລຶງບໍ່? ຜັກອັນນັ້ນ ຜັກມະລະຂີ້ນົກເດ້. ໂອ້ ຈານອອກມາແລ້ວ. ຜັກຕຳລຶງອີກຢ່າງໜຶ່ງ ບ່າວໄລ ບ່າວບຸນລາວວ່າຜັກຕຳລຶງຄືຂ້ອຍອີກແລ້ວ. ລະວັງຍໍເຂົ້າຈານກ່ອນ ຍໍເຂົ້າ ຍໍເຂົ້າຈານກ່ອນ ຍໍເຂົ້າຈານກ່ອນ. ເອົາ ມາ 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 ເອົາຂວດນ້ຳນະ. ສະບາຍດີເຈົ້າ. ໂອ້ຍເນາະ ອົບໄດ້. ຕື່ນສາຍແດ່ເດີພີ່ນ້ອງເອີຍ. ໂອ້ ກິນແລ້ວເບິດແລ້ວບໍ່? ຍັງເລີຍ ຍັງບໍ່ແລ້ວເດ້ ຍັງຢາກຢູ່ເດ້ນີ້. ຢາກຊິກິນນຳ. ເອົາ ອີ່ມແລ້ວ ອີ່ມເບິດແລ້ວພີ່ນ້ອງເນາະ. ລ້າງມືກ່ອນຊະ ລ້າງມືກ່ອນ. ໂອ້ ເຂົ້າບ່າວຍາວເພິ່ນມາມື້ຄືນນີ້ຈັກຖ້ວຍເກາະ? ບໍ່ມີນ້ຳລ້າງ. ໂອ້ ຊຸມເຈົ້າອາບນ້ຳເບິດ ເບິດເລີຍ. ຈັກໜ່ອຍໄປເອົາໃໝ່ ໄປຂົນເອົາມາໃໝ່. ຂ້ອຍອາບໄປຕຸກໜຶ່ງມື້ຄືນນີ້ ຂ້ອຍຕ້ອງຊື້ມາໃຊ້ເພິ່ນຕຸກໜຶ່ງກ່ອນ. ໃຜອາບຈັກຕຸກກະເອົາຈັກຕຸກໂລດພີ່ນ້ອງເນາະ. ໃຜມັກສະອາດຫຼາຍກະອາບຫຼາຍ ໃຜມັກສະອາດໜ້ອຍກະອາບໜ້ອຍ. ຂ້ອຍອາບນ້ຳໂດນແລ້ວ ມັນບໍ່ສະອາດແລ້ວ ຂ້ອຍອາບ. ລ້າງໜ້າລ້າງແຂ້ວ ເປັນແຂ້ວພໍກະ ໄດ້ ຂ້ອຍອາບກາງຄືນ ຂ້ອຍນະອາບ. ຍາມໜາວອາບໄດ້ຢູ່ຂ້ອຍນະ ຄືນແລ້ວຫ້ອງ ຍາມຮ້ອນນັ້ນແຫຼະ ແລ້ວຮະ ຄືນແລ້ວຫ້ອງ ຫ້ອງໃດ? ຫ້ອງຂ້ອຍນອນນະ. ເອົ້າ ຂ້ອຍອອກມາກໍເຂົາເຈົ້າກໍບໍ່ສະອາດເນາະ. ເຈົ້າບໍ່ໄປ ໂທຫາຂ້ອຍ ແລ້ວມື້ຄືນນີ້ບໍ່ອາບນ້ຳ? ຍັງບໍ່ອາບ. ອາບບໍ່? ມາແຕ່ເຮືອນນ້ອງແຕງກິງ ໄປ ເກັບຜັກອີກກ່ອນພີ່ນ້ອງ. ເອົາວ່າຜັກ ຍັງນະ. ໂອ້ ຈະເຫັນບໍ່ໝອກກິນເຂົ້ານະ. ເຫັນ ໄປມາພຸ້ນນະ ເທີບຢູ່ເນາະ ຕົກເລີຍເນາະ ບໍ່ເຫັນຫົນທາງ. ໂອ້ ໂຕໂພດໂພຜັກ ຍັງແຊ່ເຢັນໄດ້ບໍ່? ແມ່ນ ນ້ອງເປັນໄດ້ແຊ່ເຢັນບໍ່? ປຶບ 5 ໂມງ 50 ນາທີ. ໝອກບໍ່ເວົ້າເລີຍຕິຕຸ. ໝອກ ນ້ອງໃຫ້ຕູ້ແມ່ນບໍ່ເພິ່ນ? ແມ່ນແລ້ວນີ້ ເກັບໃສ່ຕູ້ກ່ອນ. ຊື້ອັນປາມາປົ່ນຄັກເດ້ເນາະ. ອໍ ໂຕປົ່ນ 3 ປີກໍບໍ່ເບິດຜັກປານນີ້. ໂອ້ ມີເຍີະແຍະ ບໍ່ເຫຼືອຫຼາຍຄົນ. ບໍ່ ຜັກອັນນີ້ໄດ໋ ຜັກຫອມເຮົານີ້ໄດ໋ ແຕ່ວ່າເຫຼືອຢູ່ເຫຼືອກິນກໍແບ່ງເມືອນຳກໍໄດ້ ເກັບໄວ້ມັນກໍຈະເນົ່າ. ໂອ້ ບັກເຂືອນີ້ຄືມີນ້ຳນີ້ຫະ. ຂ້ອຍ ມື້ນີ້ມີຢູ່ຂ້ອຍ ມີ ໂດຍ ບໍ່ຊຽງເອີຍ ນີ້ ທາງນີ້ກໍຍັງບໍ່ໄດ້ຕຽມຢູ່ ໃບໄມ້ມັນຍັງລ່ວງ ຍັງບໍ່ປົ່ງຢູ່. ມື້ຄືນກໍມີທີມງານໃສ່ແຕ່ຄົນລະ 40-50 ໄປແລ້ວ ແຕ່ກໍຍັງບໍ່ຕຽມຢູ່ ບໍ່ຊຽງ. ກໍມີແຕ່ທາງຂ້ານ້ອຍກໍຊິວ່າອອກໄປແລກເງິນໃບ 10,000 ມາໃສ່ເງິນຫຼາຍແລ້ວ. ລອບແລກ ເອົາ ເດີນທາງມື້ນີ້ບໍ່ ກໍຮອດຕອນແລງແລ້ວເນາະ ມື້ອື່ນບໍ່ແຫ່ນະ. ໃຫ້ບໍ່ ໄປອີກກ່ອນ. ໄປໃສນະ? ໂຍ ເອົານ້ຳແລ້ວ. ເອົ້າ ບໍ່ໄດ້ມີນ້ຳກິນແລ້ວເດ້ຫະ. ເອີ ໄປ ໄປຫະ. ເອົາ ເກັບຜັກກ່ອນເດີ ບັດນີ້ເດີ. ໄປພີ່ນ້ອງ ໄປເບິ່ງອັນຕູ້ເຢັນ ທີມງານເພິ່ນມີຫຍັງແດ່ຢູ່ໃນຕູ້. ຮຶບ ໂອ້ຍ ໃສ ມີຫຍັງແດ່ຕູ້ເຢັນທີມງານເພິ່ນ? ເຮັດຄືເປີດບໍ່ໄດ້ນະ? ອ້າວ ເຈົ້າກໍຈີກກັນພລາສຕິກອອກກັນຕິ. ໝູນ ໝູນ ຕິດ ເອົາຄາຄີບໄວ້. ອຶບ ເປີດແດ່ ອ້າຍ ເປີດນ້ຳບໍ່ໄດ້. ເອີຍ ລອງດູ. ເອີຍ ເມື່ອຍເດ້ຂ້ອຍ. ໃສ ຂ້ອຍເບິ່ງຢູ່ ເຈົ້າເປີດບໍ່ໄດ້ຢູ່ຈັກ. ໄດ້ບໍ່? ແນ່ ຊິໄດ້ແລ້ວເຮີ້ຍ. ມັນຈັບບໍ່ໄດ້ເດ້. ໂອ້ຍ ເຮັດໃຫ້ເບິ່ງຮະ. ອັນໜ້າໄປຫາເພິ່ນດີກວ່າ ເປີດໃຫ້ເພິ່ນເບິ່ງດູ. ເປີດບໍ່ໄດ້. ໂອ້ ສຸດຍອດ. ເອີຍ ຂອງກິນກັບເຂົ້າແຖວນີ້ຮະ. ມັນກໍສຸດນຳຂ້ອຍແຫຼະຕຸ້ຍ. ເພິ່ນເປີດ ໂອ້ ສຸດເລີຍເນາະ. ທີ່ສຸດຢູ່ນີ້ເນາະນີ້ ເອົາຊັ້ນນີ້ພໍດີ. ເອົາຄືເກົ່າ. ໂທ້ ຕູ້ເຢັນທີມງານມີແຕ່ອັນ ໝາກກອກ ໂພດໂພ. ແມ່ນ ອັນນີ້ມັນບໍ່ຊ້ຳດອກພີ່ນ້ອງເນາະ ໝາກກອກຕ້ອງເອົາໄວ້ຢູ່ເທິງກໍໄດ້. ຊີ້ນອັນນີ້ກໍໄວ້ເອົາ ແລ້ວຊິບໍ່ມີນ້ຳກິນເລີຍເນາະ ກິນນ້ຳຕຸກໃຫຍ່ກັນ. ເອົາ ອັນນີ້ຄືຊິບໍ່ຊ້ຳດອກ ພວກອັນຜົນລະໄມ້ ພວກເປັນລູກນີ້ນະ. ນີ້ເອົາໄວ້ເທິງກໍໄດ້ດອກ ເຄືອມີນະ. ອຸ້ຍ ເດີ ເອົາ ຕັກເອົາ ຊິຊ້ຳ ຖົງພລາສຕິກກໍບໍ່ໄດ້ມີເດ້ເນາະ. ພາກັນເຜົາຖິ້ມເບິດເລີຍ. ອັນນີ້ຕ້ອງເກັບໄວ້ໄດ໋ບັດນີ້ນະ. ໂອ້ຍ ເອົາກະດາດຫໍ່ໄວ້ພີ່ນ້ອງເນາະ ມັນຈຶ່ງວ່າມັນຈຶ່ງບໍ່ຫ່ຽວຫັ້ນນະ. ເອົາໄວ້ຊີ້ເລີຍເດ້ນີ້ ເພາະວ່າເຮົາໄວ້ເບິດຖົງມັນຊິຊ້ຳ ມັນຊິບໍ່ເຕັມຫັ້ນນະ. ຕ້ອງໄວ້ຊີ້ເລີຍ ໄຂ່ເອົາ. ອັນນີ້ບວບ ຜັດໃສ່ໄຂ່ກໍແຊບເດ້ເນາະ. ນີ້ນົມ ກິນນົມອີກກ່ອນ. ເອົາໄປເຜື່ອເຂົາເຈົ້າກ່ອນ. ເອົາໄມ້ກວາດ ມາກວາດເນາະ. ເອົາຊິວຫົກເດີພີ່ນ້ອງເນາະ ມີໂຕະເຕັ້ນ. ໂດຍ ໂດຍ ບໍ່ມີນ້ຳ ບໍ່ມີໃນ ໄປຫາແຕກຂອງລາວ. ອໍ ຖ້າ ຕົວໜ້ອຍຈະພາກັນເດີນທາງພີ່ນ້ອງເນາະ. ໂອ້ ເອົາໄປຊິລະ. ມື້ນີ້ຢາກກິນເຂົ້າໄປມື້ນີ້. ຂ້ອຍມີແນວມາສູ່ກິນໄດ໋. ບ້ານຕານາງລະວ່າບໍ່? ບ້ານຕານາງຄຸ້ມມາຫໍ່. ແມ່ນບໍ່? ໃຊ່ຕຸ້ຍ ໃຊ່. ເບີ ໝາກແຕງ ຕານາງບໍ່? ຈັກຢູ່ບໍ່? ຈັກຢູ່ບໍ່? ອາຈານບໍ່ຮູ້ດອກ ອາຈານນະ. ບາງທີບອກຢູ່ ໃຊ່ ເຂົ້າໄປຂ້າງໃນ ບ້ານຕານາງ ເຂົ້າໄປຂ້າງໃນ ບ້ານທີ່ມີນ້ຳຕັດຜ່ານທາງກາງນັ້ນ. ລາມໄດ້ໃສ? ລາມມັນບໍ່ອຶດແທ້ນະ ເອີ້ນເອົາໃສກໍໄດ້. ບໍ່ ລາມຜູ້ນີ້ແຫຼະ. ເນາະ ລາມຜູ້ນີ້ຈັກເພິ່ນເອົາມາແຕ່ໃສ. ຢູ່ບ້ານນະ. ເຂົ້າໄປເຂດນີ້ບໍ່? ໃຊ່ ກ່ອນຈະໄປກໍໄປຂົນເອົານ້ຳມາກ່ອນ. ອາບນ້ຳກ່ອນເດີ ເດີ. ໂດຍ ໂດຍ ໂດຍ. ໂອ້ຍ ມີຫຍັງນີ້? ໂອ້ຍ ມີ ໂອ້ຍ ຄືແປວ່າຫັກພີ່ນ້ອງເນາະ ປາກແຕງເພາະວ່າຫັກນີ້ກໍໄດ້. ບ່າວຍາວລາວມີດລາວ ມີດລາວ ເອົ້າ ໃຊ້ແຕ່ບາດມື. ອ້າວ ຄົນລະເຄິ່ງກັບບ່າວໄລຫັ້ນແຫຼະ. ເດີ ລ້າງມີດກໍໄດ້ເປັນໜຶ່ງເດີ. ລະບໍ່ເກືອ. ເບິ່ງ ເບິ່ງ ເດີ ເດີ ໂອ້ຍ. ກິນເຂົ້າເຊົ້າເລີຍນີ້. ເຊົ້າໂພດເນາະ. ເຊົ້າໂພດອີ່ຫຼີເດ້. ຄົມແທ້ມີດກໍໄດ້ ບາດມືຂ້ອຍແລ້ວ. ເຂົ້າກໍໄດ້. ສັນ ອາຈານສັນເດີ. ຫວານແຮງເລີຍ. ໂອ້ ຈ້ອຍເລີຍເຈົ້າເອີຍ. ເບິ່ງເອົາໃນໄປຖິ້ມໄວ້ຫຼັງບ້ານກ່ອນ. ເຈົ້າໃຫຍ່ບໍ່ຈັກເນາະ. ຝັນເລກເດັດຢູ່ບໍ່ ວ່າເພິ່ນ? ໂອ້ ຈັກຝັນຫຍັງ ມື້ຄືນຈະບໍ່ຈື່ຈັກເດ້. ນອນແຕ່ເວັນໂພດ. ມື້ແລງເລກໄທບໍ່? ໂອ້ ມື້ອື່ນບໍ່? ໂອ້ ຊິຕັດແລ້ວຕິນີ້ເນາະ. ສະນັ້ນຂ້ອຍກໍກາຍເປັນວ່າຊັອດ 2 ເດືອນແລ້ວຕິ. ບໍ່ໄດ້ຊັອດແຕ່ເດືອນດຽວ. ສິ້ນເດືອນສິ້ນໃຈ. ແມ່ນ. ຊັອດຈົນໄໝ້ບໍ່? ຈົນແຫຼຈົນກອບເຂົ້າໄປເລີຍເຈົ້າ. ໄໝ້ຈົນບໍ່ຢາກໄໝ້ບໍ່? ໄໝ້ຈົນບໍ່ຢາກໄໝ້ພຸ້ນອາຈານເອີຍ. ບໍ່ໄປແລ້ວ. ໄໝ້ຄືກັນ. ດຽວເອົາບ່ວງຂູດອອກເອົາ. ເອົາແປ້ງແຈ້ງ. ໂອ້ ບໍ່ຫວານແຮງເລີຍ. ກິນແລ້ວລະບໍ່? ຈະກິນໄດ້ຫຼືບໍ່? ກິນນີ້ກໍໄດ້. ລືມວ່າໂທລະສັບຕູດມັນປຽກ ປະສາດແບັດບໍ່ເຂົ້າ ເຮົາສຽບໄມມັນຊິເຂົ້າບໍ່ເນາະ? ກໍຄືຊິເຂົ້າຢູ່ແຕ່ວ່າເນາະ. ວານນີ້ບໍ່ດັງບໍ່? ວານນີ້ດັງຢູ່ ວານນີ້. ວ່າຊື້ເທົ່າໃດໄມຮະ? ໄມນີ້ບໍ່? ໂອ້ ຂອງພະລາຊະທານອາຈານເດ້. ຂອງພະລາຊະທານແບບໃດ? ເອົ້າ ນ້ອງເພິ່ນມາກຸງເທບເດ້ ໃຫ້ບ່າວບຸນ ບ່າວບຸນເລີຍມາສົ່ງຕໍ່ໃຫ້ຂ້ອຍ. ອໍ ເພິ່ນບໍ່ມີໄມ. ໂດຍ. ຈົມບວກຢູ່. ເວົ້າໂທລະສັບຢູ່ພຸ້ນ ເຈົ້າຂອງຢູ່ພີ້ຕິ. ບໍ່ໄດ້ຍິນແລ້ວເນາະ. ມັນ ໄດ້ຍິນຢູ່ ແຕ່ວ່າ FC ກໍງຽບຫູຟັງ. ແມ່ນແລ້ວ ຕ້ອງງຽບຫູຟັງຫັ້ນແຫຼະ. ປ້າລຸງເພິ່ນຍັງ ເຮົາກໍຕ້ອງໃສ່ສຽງນຳຫັ້ນແຫຼະ ເວລາເຮົາເວົ້າກໍໄດ້. ມັນບໍ່ສະຖຽນໃດ ເວລາເຮົາບໍ່ມີໄມນະ. ແມ່ນໆ ຄືເຮົາເຄີຍໃຊ້ນີ້ແບບບໍ່ໃຊ້ຈະເປັນແນວໃດ? ແມ່ນແຫຼະ ປ້າລຸງເພິ່ນກໍຍັງບອກວ່າ ໂອ້ຍ ໃຊ້ຄືກັນ ບັດພໍມາໃຊ້ໄມແບບ ມາໃຊ້ດຸແລ້ວມັນ ບໍ່ມີໄມແລ້ວຄືແບບ ຄືແບບ ເປັນຈັ່ງໃດບໍ່? ເປັນແນວໃດ? ໄປ ກ່ອນອື່ນກໍໄປກົດເງິນມາ ອັນ ມາຕັດອັນນີ້ກ່ອນເນາະ. ຕັດອັນໄອ້ຊ່ອງ ບໍ່ແມ່ນ ອັນນີ້ແຫຼະ ຕົ້ນນີ້ ຕົ້ນປ່າລະ. ຂະໜົມ. ນົມເອົາ. ໂອ້ ນົມນ້ອງປາໄຊເນາະ ນົມນ້ອງປາໄຊບໍລິຈາກມາອີກກໍໄດ້. ກິນຕະຫຼອດ. ຂ້ອຍຢາກອ້ວນ ຂ້ອຍບໍ່ອ້ວນຈັກເທື່ອ. ພຸງອອກພຸງນະ. ຕ້ອງເຊົາແລ້ວເຈົ້ານະ. ຂະໜົມນີ້ກະທາງລູກພີ່ຖິ້ມໄວ້ໃຫ້. ພໍດີງາມ ອ້ວນໄປຫຍັງເລີຍ. ໜ້ອຍຈັກ 60 ໂລຊະ. ຍັງ 55 56 ຢູ່. ອັນເຈົ້າ ໂດຍ ເຈົ້າບໍ່ຮອດ 60 ບໍ່? ບໍ່ຮອດເລີຍອາຈານ ມີແຕ່ 58 ແຕ່ວ່າໜັກຄັກໆ ຢາກໃຫ້ມັນຮອດ 60 ນະ. ຮອດ 60 ເຈົ້າກໍກິນຫຼາຍໆ. 12 ໂລ. ຕີໄປ 55 ຄ່ະ. ຫິວໄດ້ເນາະ ບໍ່ໄດ້ອົດເລີຍ ຂ້ອຍບໍ່ໄດ້ອົດເລີຍນະ. 55 ອົດແມ່ນກະເພາະໂລດ. ມີກິນກິນເນາະ. ແມ່ນ ມີກິນກິນ ມີຫຍັງຂວາງໜ້າແມ່ນຕອບກັນເລີຍ. ມີກໍບໍ່ກິນ. ພຸ້ນແຫຼະ ຈົນເບົາຫວານຂຶ້ນ ມີຂຶ້ນ. ເບົາຫວານຂຶ້ນຕິ. ຂ້ອຍເຂົ້າເຊົ້ານະ ບາງທີກໍ 12 ໂມງເຂົ້າເຊົ້າ. ຄືກັນນະ. ສອງຄາບນະ ກິນເຂົ້າມັນນະ. ບໍ່ໄດ້ນະ ກິນທຸກມື້ ກິນທຸກຄາບ ກໍບໍ່ອ້ວນໝົດເນາະ. ຍາມເຊົ້າ ຕ້ອງກິນກ່ອນສະເໝີ. ເຊົ້າກໍແຕ່ 8 ໂມງ 9 ໂມງ. ຄືແບບ ຕອນນີ້ກໍບໍ່ໄດ້ອ້ວນ ບໍ່ຈ່ອຍເນາະ ຕູ້ເນາະ ເພາະວ່າເປັນຄົນຕົວນ້ອຍເນາະ. ເບິ່ງແຂນລາວ ແຂນລາວສ່ຳແຂນຂ້ອຍ. ຄົນໄທຈັກປີ? 20 20. ໂອ້ ຍັງນ້ອຍຢູ່. ຄຸນມັນຈະຂຶ້ນຊ່ວງ 28 29 25. ໜັກເຂົ້າ. ເອີ ໜັກ. ຂາດແລ້ວເດີ. ເຈົ້າຍັງບໍ່ແຕ່ງງານລະຫວາ? ຍັງ. ເຈົ້າແຕ່ງງານພຸ້ນ. ເມຍຊິດູແລດີ. ມີລູກມີເມຍໄປພຸ້ນລະຕິ. ເມຍດູດີ ດູແລບໍ່ດີກໍບໍ່ຕຸ້ຍອີກ. ຕຸ້ຍຄືເກົ່າ. ເຈົ້າ. ແຕ່ເມຍດູແລບໍ່ດີເດ້. ເຊົ້າໆ ນີ້ຂ້ອຍກິນເຫຼືອກິນຊ່ອຍແດ່ຕິ. ປ້ອນໃຫ້ ປ້ອນໃຫ້ເດ້. ເອົ້າ ມີເມຍກໍດີຢ່າງໜຶ່ງໃດ໋ ຄືວ່າຍົກຕົວຢ່າງເຮົາຊິກິນຫັ້ນ ເມຍກໍຮູ້ແລ້ວ ໂອ້ ມັນບໍ່ດີ ຫ້າມບາດນີ້. ແຕ່ກີ້ເຮົາມີຄົນຫ້າມ ກິນ ແຕ່ມັນ ເບິດເດ້. ຢ່າງ ຂໍໂທດ ຂໍອະນຸຍາດ ກິນເຫຼົ້າກິນເບຍ ກິນເທົ່າພໍພຽງພໍນີ້ກໍ ອັນນີ້ເຈົ້າກິນແບບ ພໍເມືອແບບເມຍກໍໂທນຳແລ້ວຕ້ອງເມືອ. ຊິກິນອີຫຍັງຕິ ມາທຳແມ່ຕິ. ກິນນອນ ກິນນອນບັດຕຸ້ຍ. ສົມມຸດຊິເບິ່ງໂທລະສັບເດິກກໍນອນແມ່ນເດິກລະນະເນາະ. ມີໃນຕົວເນາະ ຕົວນີ້. ໂອ້ ກີ້ຂ້ອຍກໍຊ່ຳບໍ່ເພິ່ງນະ. ອ້ວນຢູ່ຊັ້ນນະ. ເອີ ສະຫຼຸບວ່າຂ້ອຍບໍ່ຖືວ່າຈ່ອຍເນາະ. ພໍ່ແມ່ເຈົ້າທີ່ຫ່າງບາງໜ້ອຍເນາະ. ແມ່ນ ບໍ່ໄດ້ອ້ວນ ບໍ່ໄດ້ຈ່ອຍ. ແຕ່ຂ້ອຍກັບນ້ອງນີ້ຊິສູງໃຫຍ່ກວ່າພໍ່ແມ່ແລ້ວເດ້. ນ້ອງຂ້ອຍສູງກວ່າຂ້ອຍອີກ. ໝໍນະຮັດຊິຈ່ອຍຄືອັນໝໍຫວຽດຫັ້ນແຫຼະ ອັນດຽວກັນໂລດ. ໄປພີ່ນ້ອງເນາະ ກິນເຂົ້າກິນນ້ຳແລ້ວກໍຫາຕຽມໂຕ ຕຽມໂຕ ໄປລຸຍວຽກລຸຍງານຕໍ່ບາດນີ້. ມື້ນີ້ວ່າຊິໄປທາງໃດກໍໂອ້ລົມກັນເບິ່ງອີກພີ່ນ້ອງເນາະ. ຖ້າທາງບ່າວຍາວເພິ່ນກ່ອນເນາະ ຄາລາວານລົດຈອກລົດຈັກ ມື້ນີ້ກໍຊິໄດ້ເຂົ້າປ່າເລິກ ກໍຊິໄດ້ເອົາລົດໃຫຍ່ບ່າວບຸນນັ້ນແຫຼະໄປນຳກັນ. ມີໂປຣແກຣມມື້ໃດມື້ນີ້ສະເຕີ? ວ່າຊິຂ້ອຍຊິລົງພຸ້ນຢູ່ ບ້ານແກ່ງທອງ ບ້ານທີ່ມອບເງິນໃຫ້ນ້ອງ ຄືລຳຍອງກ່ອນ 500 ບາດ ແຕ່ດົນແຫຼະ. ເອີ ໄປມື້ນີ້ບໍ່? ໄປຊະພີ່ນ້ອງເນາະ ຖ້າບໍ່ເພິ່ງກໍ ຜູ້ດຳໆ ກໍຍັງບໍ່ໂຊໝູ່ເນາະ. ໂອ້ ແມ່ນອີ່ຫຼີນີ້ເນາະ. ບໍ່ເຫັນເລີຍເວີຍ. ເອີ ຖ້ວຍບັງໄວ້ຢູ່. ໂອ້ຍ ຟັນລາຍໄດ້ຂ້ອຍບາດ ແນວກັນຢູ່ເລີຍ. ໂອ້ ຂໍໂທດຂໍອະໄພ. ລືມແປງຢາສີຟັນ. ເອີ ບໍ່ແມ່ນລືມດອກ ໂອ້ຍ ຢາສີຟັນແນ່ນະເດ້ຕູ້. ສີຊຳພູ. ໂອ້ຍເນາະ ແຄບດຳບໍ່ດຳກົ້ນລາວກໍໄດ້. ຂໍໂທດຂໍອະໄພພີ່ນ້ອງເນາະ. ອອກມາເດີ. ໂອ້ຍເນາະ ເຮັດປະຕູທີ່ແຕ່ບັດນີ້. ເອີຍເນາະ ເອົາ ໄປໆ ພີ່ນ້ອງເນາະ ພົບກັນຄລິບໜ້າກໍແລ້ວກັນ. ສຳລັບຄລິບນີ້ກໍຂໍຕົວລ່ຳລາແລ້ວພີ່ນ້ອງເນາະ. ສະບາຍດີເບິດສູ່ຜູ້ສູ່ຄົນ. ໄປແລ້ວພີ່ນ້ອງເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ເຂົ້າມາຮັບມາຊົມຊ່ອງຢູທູບບ່າວເພິ່ງເຄຍລາຍຄືເກົ່າ. ສຳລັບຄລິບນີ້ໄປແລ້ວພີ່ນ້ອງເນາະ ສະບາຍດີເຈົ້າ.